ບັນຍາກາດ ຈັນທະບູນ ສາທຸ. ຮ້ານນີ້ໄດ້ຂາຍດີສຸດ. ສະບາຍດີທຸກທ່ານ, ມື້ນີ້ເຮົາກໍກຽມຈະໄປເຮັດບຸນເນາະ. ນີ້ກໍຄືວັດລາວບຸນເດີ. ຖ້າຜູ້ໃດຢາກໄດ້ບຸນກໍຢ່າລືມເດີ ກົດໄລກົດແຊໃຫ້ບ່າວສຽງແດ່ເດີ. ເຮັດບຸນນຳກັນທຸກຄົນ ໄປ. ຍັງໄມ່ຕື່ນ ກະໄປເຮັດບຸນເຮັດທານທຸກຄົນເນາະ. ນີ້ນ້ອງສາວກໍໄປເຮັດບຸນເພິ່ນວ່າເນາະ. ເຮັດບາບມາໝົດປີ. ໂອ້ຍ ຢູ່ສຳເໜືອເຄີຍເຮັດບຸນຢູ່ບໍ່? ກະແມ່ນວ່າມັນບໍ່ຄ່ອຍຈະມີວັດເນາະ ດົນໆເທື່ອໜຶ່ງ ແຕ່ເຮັດບາບນີ້ທຸກມື້. ໂອ້ ເຈົ້ານີ້ຊ່າງເວົ້າເລີຍເນາະ. ຄົນຮັກຄົນແພງ. ເປັນຈັ່ງໃດ ຕື່ນເຕັ້ນຕົກໃຈບໍ່? ກະຕື່ນເຕັ້ນຢູ່ ເພາະວ່າເຮົາຈະໄປຂໍພອນວ່າ ຂໍໃຫ້ຂ້ານ້ອຍໄດ້ຜົວໄວໆນີ້ເດີ. ຈັ່ງຊີ້ລະ ຂໍພອນມັນຕ້ອງຂໍຈັ່ງຊີ້. ທຸກຄົນ ຕອນນີ້ເຮົາກໍມາຮອດວັດແລ້ວເດີ. ໂອ້ ມີຫຼາຍຄົນມາອີ່ຫຼີເດ້ທຸກຄົນເດ້. ເຂົາຈອດລົດຢູ່ທາງນີ້ ກຳລັງມາເດ້. ເຮັດບຸນຄຶກຄັກເລີຍເນາະ. ບ່າວສຽງກໍເປັນຄັ້ງທຳອິດ ຫຼືວ່າຄັ້ງແລກທີ່ໄດ້ມາທຸກຄົນເອີຍ. ມາຕິດຕາມເບິ່ງນຳກັນເດີ. ຕອນນີ້ເຮົາກໍມາຮອດແລ້ວເນາະ, ກຽມຈະເດີນເຂົ້າໄປໃນງານທຸກຄົນເນາະ, ເຂົ້າໄປໃນງານທີ່ເຂົາເຈົ້າມີການຈັດພິທີຢູ່ທາງນັ້ນນີ້. ໂອ້ ມີແຕ່ລົດຫຼູໆຫຼາໆເດີ ມາໃນງານມື້ນີ້ເນາະ, ມີແຕ່ຜູ້ອາຍຸສູງເນາະ ມາເຮັດບຸນເຮັດທານທຸກຄົນ. ເຮົາກຽມເດີນທາງເຂົ້າໃນງານເນາະ, ໄປເບິ່ງບັນຍາກາດທຸກຄົນ ທີ່ວັດບ້ານນາຂຸນນ້ອຍເນາະ, ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນເດີ. ສົມກັບວ່າວັດປ່າເນາະ ມີປ່າໄມ້ຫຼາຍ. ໂອ້ ປ່າໄມ້ອຸດົມສົມບູນເລີຍທຸກຄົນເນາະ. ນີ້ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປ່າໄມ້ ໂອ້ ຮົ່ມເຢັນດີເນາະ, ຮົ່ມເຢັນດີ. ຂໍອະນຸໂມທະນາສາທຸບຸນທ່ານ ບຸນວັດທະນາ ວົງສາຄຳ ວົງສາຄຳຜຸຍ. ທາງນີ້ກໍຄືພິທີຕັກບາດ ໃນງານກອງການກຸສົນຄັ້ງນີ້ ສາທຸ. ຂໍອະນຸໂມທະນາສັດທາທ່ານນາງ ແສງປະເສີດ ຈຸນລະມະນີ ຮ່ວມໂມທະນາສາທຸການໃນງານກອງການກຸສົນ ສາທຸ. ຂໍອະນຸໂມທະນາສັດທາທ່ານ ພໍ່ອອກພົງ ນາງແສງ. ໂອ້ ມີສາວນ້ອຍແດ່ມາແຈກອາຫານເບິ່ນ. ສາວນ້ອຍຕັກບາດແລ້ວບໍ່ ສາວນ້ອຍນີ້? ໂດຍ ບໍ່ວ່າຈະເປັນພຸດທາພິເສກກໍດີ ບໍ່ວ່າຈະເປັນ ປັ່ນກວນປາຖັນ. ໂອ້ ຈັກໜ້ອຍຈຶ່ງມາແວະຊິມເນາະ. ເນື່ອງຈາກວ່າ ໄປໆໆໆ ວັນໆນີ້ ເຮົາທັງຫຼາຍ ທ່ານທັງຫຼາຍກໍໄດ້ພ້ອມພຽງຮຽງໜ້າ. ເຂົາເຈົ້າແຈກອາຫານຫຼາຍຢ່າງເລີຍເນາະນີ້. ໂອ້ ຄຶກຄັກເລີຍນີ້ ໂຮງທານສົມພອຍການໄຟຟ້າ. ເປັນພຸດທາພິເສກ. ໂອ້ ຄຶກຄັກ. ມາທາງນີ້ ມາທາງນີ້. ຫຼາຍຄົນຢູ່ເນາະນີ້. ສາທຸ ເອົາ ຂອບໃຈເດີ ຈະເລີນພອນ. ທາງໃນວັດເນາະ ເຂົາເຈົ້າກຳລັງເຮັດພິທີທຸກຄົນ. ມາເຖິງກໍດີ ຈະເລີນພອນ ກ່ອນທີ່ຈະເຂົ້າສູ່ພິທີຢ່າງເປັນທາງການ ກະຈະເລີນພອນ ເອີ້ນໄດ້ວ່າຮັບປະທານອາຫານເນາະ ຕາມທີ່ຄະນະເຈົ້າພາບເຈົ້າສັດທາໄດ້ຈັດຕັ້ງໂຮງທານຂຶ້ນ ວ່າໃນນາມສິດສານຸສິດ ກໍມີຄວາມປີຕິຍິນດີເຊັ່ນດຽວກັນ. ສະນັ້ນແລ້ວ ມື້ນີ້ກໍຂໍອະນຸໂມທະນາທ່ານທັງຫຼາຍ ໄດ້ເຂົ້າມາຮ່ວມໃນງານກອງການກຸສົນເທື່ອນີ້ເນາະ. ຈະເລີນພອນອີກໜຶ່ງເທື່ອ ທ່ານໃດມີຈຸດປະສົງຢາກຈະຮ່ວມໂມທະນາທານເນາະ ໃຫ້ຄວາມເມດຕາ ເພື່ອໄດ້ວ່າ ຕອນນີ້ເພິ່ນກໍກຽມຈະເຂົ້າສູ່ພິທີ. ທາງຄະນະສາຍທານສາຍສັດທາ ປັດຈຸບັນນີ້ກໍໄດ້ມີຍາດໂຍມ ໃນພາກສ່ວນໜຶ່ງ ຫຼືວ່າພາກສ່ວນຫຼາຍ ກໍໄດ້ຂຶ້ນປະຈຳບ່ອນປະຈຳທີ່ ຢູ່ທີ່ສາລາໂຮງທຳ ອີກສ່ວນໜຶ່ງເນາະ ກໍກຳລັງເດີນທາງມາ ໃຫ້ຄວາມຮັກຄວາມແພງເຂົ້າມາສູ່ພິທີການພິທີງານ ສາທຸອະນຸໂມທະນາ. ເອົາ ສາຍທາງຍາດຕິທຳເນາະ ຂອງຄະນະຍາດໂຍມ ຂອງຄະນະຍາດໂຍມມາຮອດມາເຖິງ ກວາລີວົງ ຂໍອະນຸໂມທະນາສັດທາ ຂໍອະນຸໂມທະນາສັດທານາງພາສຸກ ເພັດສາຍທະວີ ອະນຸໂມທະນາສາ ທ້າວ ບັນຍາກາດ ຈັນທະບູນ ສາທຸ ຂໍອະນຸໂມທະນາສັດທາທ້າວນົງເພັດ ວິໄລ ພ້ອມດ້ວຍຄອບຄົວ ສາທຸ ຂໍອະນຸໂມທະນາສັດທານາງທາຫຼວງ ອ່ານລາຍຊື່ໃຫ້ກັບເຈົ້າພາບເຈົ້າສັດທາເນາະ. ປັດຈຸບັນນີ້ກໍຂໍອະນຸໂມທະນາສັດທາໂຍມແມ່ຕູ້ບຸນເພັງ ມາຈາກກາສີ ອະນຸໂມທະນາຕໍ່ຍອດ 200,000 ກີບເນາະແມ່ເນາະ. ສາທຸເດີແມ່ເດີ ບຸນຮອດຍອດເຖິງ ບຸນຮອດຍອດແກ້ວ ບຸນຮອດຍອດແກ້ວ ເພິ່ນວ່າ ບຸນຫຼາຍ ບຸນງາມ ບຸນຍາວ ບຸນຍິ່ງ ປາດຖະໜາທຸກສິ່ງໃຫ້ສົມດັ່ງໃຈໝາຍໂຍມແມ່. ມື້ນີ້ວັນດີເຮົາທັງຫຼາຍ ທ່ານທັງຫຼາຍ ມີສິດສັດທາເນາະ ເຈດຕະນາດີມາຮ່ວມສາສະໜາ ໃຫ້ມີຄວາມຍູໆຍິ່ງໆຂຶ້ນໄປ ໂດຍສະເພາະແລ້ວກໍແມ່ນທາງພໍ່ແມ່ຄູບາອາຈານ. ໃນງານທີ່ຜ່ານມາເນາະ ບ້ານນາຄູນນ້ອຍຂອງເຮົາ ກະມີໂຍມແມ່ຕູ້ພໍ່ຕູ້ ໄດ້ເປັນອະນຸໂມທະນາສັດທາ ພີ່ໆນ້ອງໆເນາະ ພະນັກງານ ທະຫານ ຕຳຫຼວດ ນັກບວດ ອາຈານ ທີ່ໄດ້ເສຍສະຫຼະເວລານາທີ ຮ່ວມດ້ວຍຊ່ວຍກັນ. ຂໍອະນຸໂມທະນາສາຍທານຍາດຕິທຳເນາະ ນາງບຸນມາ ແກ້ວປະເສີດ ຂໍອະນຸໂມທະນາສາທຸການ ສາທຸ ຂໍໃຫ້ຈະເລີນຈະເລີນເດີ ປົກຄຸມຊຸ່ມເຢັນເນາະ ໃນການຮ່ວມສ້າງບຸນຕໍ່ ກໍ່ບຸນໃໝ່ໃສ່ບຸນເກົ່າ. ສະນັ້ນແລ້ວ ກະດ້ວຍຄວາມຮັກຄວາມແພງເນາະ ທີ່ທ່ານທັງຫຼາຍໄດ້ມາເປັນເຈົ້າ ໃນນາມທີ່ອາດຕະມາພາບ ຫຼືວ່າຂ້ານ້ອຍໄດ້ອ່ານໃນດັ່ງລຸ່ມນີ້ ທ່ານສົມພອນ ພົມມະຫານ ທ່ານນາງສົມພອນ ຮ່ວມກັນເປັນກິດຈະກຳໄປໃນມື້ວານນີ້. ປັດຈຸບັນນີ້ເຮົາກະກຳລັງເຂົ້າສູ່ວາລະອີກໜຶ່ງວາລະ ຄືການຈະໄດ້ຕັກບາດຖວາຍທານ ຖວາຍປະຕູໂຂງເນາະ ຢ່າງເປັນທາງການ ແລະກໍຈາກພໍ່ແມ່ຄູບາອາຈານເນາະ ແລະກໍຈະໄດ້ໃສ່ບາດລວມພະສົງຢູ່ສີ່ ຂໍອະໄພ ລວມບາດມີຢູ່ ຜູ້ໃຫ້ ນີ້ກໍເພິ່ນມາທານນຳບ້ານກາເຟເນາະ ນີ້ ນີ້ເປັນໂຮງທານເດີ ທີ່ເຂົາເຈົ້າມາ ສາມາດຜູ້ໃດຢາກກິນກໍມາກິນໄດ້ເນາະ ມາເອົານຳເຂົາເຈົ້າໄດ້. ເອົາບຸນເພີ່ມ ເພິ່ນວ່າເສີມບຸນແຕ່ງໃຫ້ຍູໆຍິ່ງໆຂຶ້ນໄປ ເຮົາກໍຈະໄດ້ໄປນຳໃຊ້ໃນທາງ ຮ້ານນີ້ແມ່ນຮ້ານເຂົ້າປຸ້ນບໍ່ ຮ້ານເຟີບໍ່ນີ້? ໂອ້ ຮ້ານເຟີບໍ່ນີ້? ພະພຸດທະສາສະໜາເປັນການ ຮ້ານເຟີ ໃນການສຶກສາຮ່ຳຮຽນ ສາວຂາຍເດີຮ້ານນີ້ ຂອງນ້ອງໆສາມະເນນ ຂອງພໍ່ແມ່ຄູບາອາຈານເນາະ. ນີ້ເປັນໂຮງທານທີ່ເຂົາເຈົ້າມາທານເດີ ຜູ້ໃດຢາກກິນກະມາກິນໄດ້ເນາະ. ເຮົາໄດ້ຮັບ ໂອ້ ກິ່ນຫອມແທ້ແມ່ຄ້າ. ຈັກໜ້ອຍເດີ ຈັກໜ້ອຍ ຈັກໜ້ອຍບ່າວເສງຈະມາຊີມເນາະ. ຮ້ານຢູ່ແຖວໃດ? ຮ້ານເຈົ້ານີ້ ຢູ່ທາດຫຼວງຫວາ? ໂອ້ ຮ້ານເຟີຢູ່ທາງທາດຫຼວງ. ຮ້ານເຈົ້ານີ້ມີແຕ່ຜູ້ງາມໆເນາະ ຮ້ານເຈົ້ານີ້ເນາະ. ຈັກໜ້ອຍຊິມາຊີມເນາະ. ໂອ້ ຄືຈະແຊບແທ້. ແມ່ຄົວເພິ່ນໃນທາງນີ້ ແມ່ຄົວເພິ່ນຍິ້ມເວິ້ນໆ ເວິ້ນໆຢູ່. ແມ່ຄົວນີ້ໄດ້ມາເຮັດບຸນມື້ນີ້ເນາະ ຄືຈະດີໃຈແຫຼະເນາະ. ໂດຍ ມີລູກຄ້າມາຊີມຫຼາຍແລ້ວບໍ່ນີ້? ມີຫຼາຍແລ້ວເນາະ. ຈັກໜ້ອຍຈັ່ງມາຊີມເນາະ. ສປປ ລາວ ພ້ອມດ້ວຍພະອາຈານບຸນທະວີ ສີບຸນເຮືອງ ໃຫ້ຄວາມເມດຕາ. ທາງນີ້ກະເປັນເຟີເນາະ ທາງນີ້ກໍໝີ່ກ້ຽວຫວາ? ໂອ້ ເມນູໝີ່ກ້ຽວ. ໂອ້ ກິ່ນຫອມເດ້ ມານີ້ຫອມເລີຍ ເນາະ. ເອີ້ນໄດ້ວ່ານຳຂະບວນສາຍທານ ນ້ຳຕົ້ມ ນ້ຳຊຸບ. ໂອ້ ຄືຈະແຊບແທ້ນີ້. ເມືອງມົນລະປະໂມກ ແຂວງຈຳປາສັກ ໄປຫຼໍ່ອົງພະພຸດທະຮູບ. ເນາະ ປະດິດສະຖານໄວ້ທີ່ເມືອງລະອອງ. ໂອ້ຍ ຫອມເລີຍ ນີ້ ມີອຸ່ນ ອຸ່ນລະປະໂມກ ເຊິ່ງເປັນສາຍທານສາຍສັດທາຂອງ ທາງນີ້ແມ່ນໂຮງທານໝົດເລີຍທຸກຄົນເນາະ ຜູ້ໃດຢາກກິນກະມາກິນໄດ້ ມາຊິມໄດ້. ສິດສານຸສິດຂອງພໍ່ແມ່ຄູບາອາຈານ ອັນນີ້ກໍສະແດງໃຫ້ເຫັນເຖິງການເອື້ອເຟື້ອເຜື່ອແຜ່ເນາະ ທີ່ພໍ່ແມ່ຄູບາອາຈານນຳຍາດນຳໂຍມ ນຳສາຍທານສາຍສັດທາໄປຮ່ວມດ້ວຍຊ່ວຍກັນເນາະ. ນອກເໜືອໄປກວ່ານັ້ນກໍຍັງໄດ້ມີການ ທາງນີ້ແມ່ນເຂົ້າປຽກ ໂອ້ ແຫ່ງນັ້ນ ເຂົ້າປຽກ ເຂົ້າປຽກໝູອັນນີ້ ຕີນຈອກເນາະ. ໂອ້ ແຊບແທ້ນະນີ້ ນ້ຳຊຸບເນາະ ຕີນຈອກເດີນີ້ເດີ ເພິ່ນວ່າ. ແມ່ຄ້າເຮັດຂາຍຢູ່ແຖວເລີ ປາກທາງຫວາ ສາວປາກທາງຊິວ່າ ສາວປາກທາງ. ແຕ່ກີ້ເພິ່ນກໍເປັນສາວປາກທາງແຫຼະເນາະ ແຕ່ຍາມນີ້ເປັນສາວອາຍຸສູງແລ້ວເພິ່ນວ່າ. ເວົ້າຫຍອກ ເວົ້າຫຍອກເພິ່ນ ຊິເອົາໄປລົງຢູທູບເດ້ນີ້. ເພິ່ນຈະໄປລົງ. ໂອ້ ອັນນີ້ແມ່ ອັນນີ້ແມ່ເອີ້ນອັນເດີ ອັນແມ່ ນີ້ແຫຼະເຂົ້າປຽກເສັ້ນໃຫຍ່ ເຂົ້າປຽກເສັ້ນໃຫຍ່. ສາທຸ ສາທຸ ໂດຍເນາະ ເປັນເມນູແບບດຽວເລີຍເນາະ. ໂອ້ ກິ່ນຫອມແທ້ວ່າ. ຊີມແດ່ ຈັກໜ້ອຍລູກຈັ່ງມາຊີມນຳເດີ. ເຈົ້າ ຄວາມໂມທະນາສາທຸການ 300,000 ກີບ ສາທຸ. ຂໍໃຫ້ຈະເລີນຈະເລີນເດີ ສາທຸ ສາທຸ. ເຂົ້າກໍມີ ເສັ້ນກໍມີ ເພິ່ນວ່າ. ໂອ້ ຫຼາຍຢ່າງເລີຍເນາະ. ນ້ຳນີ້ ເພິ່ນທານນ້ຳເດີນີ້ ຜູ້ໃດຢາກເລົ່ານ້ຳມາເດີ ເພິ່ນວ່າ. ນ້ຳ ເອີ້ນນ້ຳມາເລີນີ້ ນ້ຳດື່ມມາເດີນີ້ ນ້ຳດື່ມ ປະທຸມມາ. ໂອ້ ປະທຸມມາເນາະ ດື່ມແລ້ວແຂງແຮງແມ່ນບໍ່? ແມ່ນ ຜູ້ເຖົ້າກິນແລ້ວກໍຍ່າງໄດ້ ຜູ້ເຖົ້າກິນກໍຍ່າງໄດ້ ແຂງແຮງດີ. ເພິ່ນກໍມາເຮັດບຸນເຮັດທານວ່າຊັ້ນເນາະ. ແສນກີບ ສາທຸ. ນາງມະໂນລັກ ບົວພາແກ້ວ. ທາງນີ້ແມ່ນເມນູເຝີບໍ່ນີ້? ຈັບແລ້ວເດີ ເຝີ ເຝີ ເຝີ. ສວນອາຫານພັນມີໄຊ ສວນອາຫານ ພັນມີໄຊ ພັນມີໄຊ. ໂອ້ ບ້ານນາຄູນນ້ອຍເຮົານີ້ແຫຼະ ບ້ານນາຄູນນ້ອຍນີ້ເລີຍເນາະ. ກາຍໄປນີ້ປະມານ 2 ກິໂລ. ແນ່ ມາທ່ຽວມາຊົມມາຖາມຫາໄດ້ເດີ. ອາຫານເຮົາມີຫຼາຍຫຼາກ ນີ້ໆໆ ອາຫານຕາມສັ່ງເນາະ ຢູ່ນາຄູນນ້ອຍນີ້ເນາະ. ແມ່ນໆ ອໍ ມາໄດ້ເນາະ. ສວນອາຫານພັນມີໄຊ ສວນອາຫານພັນມີໄຊເພິ່ນວ່າ. ແມ່ຄົວເພິ່ນທາງນີ້ຍິ້ມເບິ້ນໆ ເບິ້ນໆ ຢູ່ນີ້ນະ ແມ່ຄົວເພິ່ນນີ້ນະ. ໂອ້ ຄືຊິແຊບເນາະ ເຝີເຈົ້ານີ້ເນາະ. ເຈົ້າໄດ້ເສີແປ້ງນົວບໍ່? ບໍ່ເສີຕິແປ້ງນົວນະ? ໃສ່ຢູ່ເນາະ ແຕ່ໃຈບໍ່ໃສ່ຕິ? ໃຈບໍ່ໃສ່ຕິ? ໂອ້ ເພິ່ນວ່າເນາະ ເວົ້າຫຍອກເພິ່ນເດີ ເວົ້າຫຍອກແມ່ຄົວເພິ່ນ. ບໍ່ເວົ້າຫຍອກກໍບໍ່ມ່ວນເດີ ແມ່ຄົວເດີ. ຮ້ານນີ້ມີແຕ່ຜູ້ສາວ ຮ້ານນີ້ນະ. ໂອ້ ມີແຕ່ຜູ້ສາວ. ຈັກໜ້ອຍຊິມາຊີມເດີ. ໂດຍ ອະນຸໂມທະນາສາທຸການ 100,000 ກີບ ສາທຸ. ບັ້ນກວນປາທັນເພິ່ນວ່າເນາະ. ໂອ້ ແໜມ ແມ່ອອກຕາ ພ້ອມດ້ວຍ ແໜມຂາວຫຼວງພະບາງ ປັດໄຈ 100,000 ກີບ. ມາທ້າ. ໂອ້ ກິ່ນຫອມແທ້. ຈະເລີນສັກ ຮ່ວມໂມທະນາປັດໄຈ 200,000 ກີບ ສາທຸ. ດ້ວຍຄວາມຮັກຄວາມແພງເນາະ ທີ່ສາຍທານຍາດຕິທຳໄດ້ມອບວຽນທຽນຖວາຍ. ໂອ້ ລູກຄ້າຫຼາຍເນາະ ຮ້ານນີ້ເນາະ. ເປັນເຈົ້າພາບ ລູກຄ້າຫຼາຍເດີ ຮ້ານນີ້ມາທ້າ. ລຽນຄິວເພິ່ນວ່າເນາະ ລຽນຄິວ. ໄອ້ບ່າວນ້ອຍນີ້ກໍມາທ້າລຽນຄິວເນາະ ແມ່ນບໍ່? ໄດ້ກິນແລ້ວບໍ່? ຍັງຫວາ ຍັງຖ້າຢູ່ເນາະ. ເພິ່ນຈະຈັດເບີ 1 ເບີ 2 ເບີ 3 ເບີ 4 ຄືແມ່ເພິ່ນເດີ. ທີ່ທາງເຈົ້າພາບເຈົ້າສັດທາຂອງ ໂອ້ຍ ເບິ່ງບັນຍາກາດແບບນີ້ກໍຄຶກຄັກຢູ່ທຸກຄົນເນາະ ທີ່ວ່າເຂົາເຈົ້າຈະເຮັດບຸນເຮັດທານເນາະ ຈັ່ງຊີ້ນະ. ມາເຮັດບຸນເຮັດທານແລ້ວກໍຮູ້ສຶກວ່າມີຄວາມສຸກ ແລ້ວກໍມີຈິດໃຈເນາະ ຈິດໃຈແບບວ່າຂາວສະອາດເລີຍເດີທຸກຄົນເດີ. ເຖິງການສ້າງ ການພັດທະນາ ທາງພະສົມພອນ ພົມມະຫານ ກໍຖືວ່າເປັນອີກອຸບາສົກອຸບາສິກາ ໃຫ້ໜຶ່ງຄອບຄົວເນາະ ທີ່ຊຸກຍູ້ວັດວາພະພຸດທະສາສະໜາ ບໍ່ວ່າຈະສະເພາະແຕ່ວັດວານາຄູນນ້ອຍ ທາງເຈົ້າພາບເພິ່ນໄດ້ສ້າງປະຕູໂຂງ. ເປັນອັນສວຍສົດງົດງາມ. ງານນີ້ກໍເປັນງານທີ່ເຂົາເຈົ້າສ້າງປະຕູໂຂງທຸກຄົນເນາະ ເປັນງານທີ່ວ່າເຮັດປະຕູໂຂງໃໝ່ເນາະ. ປະຕິບັດກຳມະຖານ ສຳລັບ ແມ່ດີ ບ່າວສຽງຈະມາຊີມເບິ່ງເດີ ເຮັດໃຫ້ເຮົາຖ້ວຍໜຶ່ງເດີຜູ້ສາວເດີ. ໄດ້ຖ້ວຍໜຶ່ງເນາະ. ໂດຍ. ບໍ່ສະເພາະແຕ່ປະຕູໂຂງ ໃນຫຼາຍສິ່ງຫຼາຍຢ່າງ ໂຍມກໍໄດ້ອຸປະຖຳຕົວຢ່າງ. ຮ້ານນີ້ໄດ້ຂາຍດີສຸດເລີຍເນາະ ຮ້ານນີ້ນີ້ ໂອ້ ລຽນຄິວມາ. ຂອບໃຈເດີ ນ້ຳກະຈຽບ ຍາມເຊົ້າສົດຊື່ນ ເຫັນບໍ່ເນາະ. ກະຈຽບແຊບໆ ຫວານໆ. ແຊບແທ້ທຸກຄົນ. ຊິໄປໃສ່ບາດກ່ອນວະ? ເອີ ໄປ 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 ໃສ່ບາດແລ້ວ ແລ້ວຊິເລາະກິນນີ້ ແລ້ວເຮົາຊິອອກ. ໄປ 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 ໃສ່ບາດກ່ອນ ແລ້ວຈັ່ງໄປເບິ່ງອັນ ເຂົາອັນເປີດພິທີເນາະ ທີ່ວ່ານຳໃຊ້ປະຕູໂຂງ ເຫັນບໍ່ເນາະ. ງານນີ້ກໍຄືງານທີ່ເຂົາເຈົ້າໂມທະນາເຮັດປະຕູໂຂງເນາະ. ທາງນີ້ກໍຕັກບາດເນາະ. ເຮົາກໍຈະໄດ້ເຂົ້າສູ່ພິທີຢ່າງເປັນທາງການອີກໜຶ່ງເທື່ອ ໃນການຖວາຍທານຕ່າງໆເນາະ ດັ່ງທີ່ພໍ່ແມ່ຄູບາອາຈານທ່ານໄດ້ໃຫ້ຄຳແນະນຳມາໃນເບື້ອງຕົ້ນ. ໃນວາລະນີ້ ເວລານີ້ກໍເປັນການໄປນຳໃຊ້ ໄປເປີດ ຕັດລິບບິນ ນຳໃຊ້ປະຕູໂຂງຢ່າງເປັນທາງການ. ເຮົາເປັນຄວາມສາມັກຄີ ຖືວ່າເປັນນ້ຳໜຶ່ງໃຈດຽວກັນໃນວັນນີ້ເນາະ ມາເປັນພີ່ເປັນນ້ອງ ມາເປັນເຄືອຍາດກັນ ໃຫ້ຄວາມຮັກຄວາມແພງໃກ້ໆເຂົ້າມາເນາະ. ໃຈປະສົງຕັ້ງແລ້ວ ມີແນວໃດບໍ່ໄຫວຫວັ່ນ ໃຈປະສົງທ່ຽງໝັ້ນ ຢູ່ທາງໄກນັ້ນກໍລ້ວນມາ. ກະຖືວ່າຫຼາຍເຈົ້າທາງໃຈ ບຸນກາບບຸນໄຫວ້ເຂົ້າທາງຝາມືຊະແດ່ໂຍມແມ່. ໄດ້ມາເຫັນຖືວ່າເປັນບຸນຕາ ໄດ້ມາເວົ້າມາຈາ ລ້ວນແລ້ວແຕ່ເປັນຜູ້ມີບຸນເນາະ ເສຍສະຫຼະເວລານາທີອັນມີຄຸນຄ່າມາຮອດມາເຖິງວັດປ່ານາຄູນນ້ອຍ ພ້ອມດ້ວຍຖວາຍເນາະ ທະນະບັດປັດໄຈ ສິມມະວົງ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈໃນງານກອງການກຸສົນເທື່ອນີ້ ກະຖືວ່າເປັນບຸນເປັນກຸສົນເດີຍາດໂຍມເດີ. ຢ່າໄດ້ບົກເປັນບາບ ຢ່າໄດ້ຂາດເປັນຫວັງ ສະໄໝຢ່າມາຕໍ່ ຂໍໃຫ້ສັດທາພີ່ນ້ອງຈົ່ງຈະເລີນ ຈະເລີນເນາະ ຈະເລີນດ້ວຍຄຸນສິນ ຈະເລີນດ້ວຍຄຸນທຳ ຈະເລີນດ້ວຍບຸນຍາບາລະມີທີ່ທ່ານທັງຫຼາຍໄດ້ກະທຳໄວ້ດີແລ້ວ ດັ່ງທີ່ຄຳພະຍາພາທີເພິ່ນໄດ້ກ່າວໄວ້ ບຸນບຸນນີ້ບໍ່ມີເນາະ. ໂອ້ຍ ເວົ້າມ່ວນຊວນຫົວຊື່ໆດອກ ຢ້ານແຕ່ຂໍອະໄພ ນັກເວົ້າໃໝ່ໄຂສຳນວນ ໂຍມແມ່ເອີຍ. ບໍ່ລະບວນພາທີຈັ່ງຄ່ອຍຕີ ໂຕສັ່ນໄຫວແຕ່ໃຈຍັງສູ້ ຈັ່ງມາເວົ້າສູ່ຟັງ ນີ້ແມ່ນເປັນສັ່ນໆສາຍໆຢູ່ດຽວນີ້. ຄູບາອາຈານເພິ່ນວ່າ ເອົ້າ ເວົ້າໃຫ້ແດ່ ເພິ່ນວ່າ ຄູບາອາຈານວ່າ ຈັບໃຫ້ແດ່. ກໍເລີຍຈັບໃຫ້ເພິ່ນ ເວົ້າໃຫ້ເພິ່ນ. ໂດຍປົກກະຕິແລ້ວກໍເປັນຄູບາບວດໃໝ່ໃຫຍ່ຫຼັງເນາະ ໃນການສຶກສາຮ່ຳຮຽນ ກໍຄ່ອຍຮຽນຂະຫຍັນສຶກສາໄປ. ເພິ່ນວ່າຖ້າຢາກຮູ້ໃຫ້ຊອກຫາເຫັນປັນຍາ ຕ້ອງສຶກສາຕຳລາຮຽນໃຫ້ໝັ່ນພຽນຂຽນຈຳໄວ້ ທັງວິໄນວິທີພ້ອມ ຝຶກຝົນຈົນວ່າເກັ່ງ ບວກຄວາມກ້າເຂົ້າພ້ອມ ຈະດີແທ້ທ່ານເອີຍ ຊັ້ນເດ. ກໍເລີຍໄດ້ມາຮ່ຳມາຮຽນນຳພໍ່ແມ່ຄູບາອາຈານ. ເອົາ ມີຊື່ປາກົດ ມີຍົດວ່າຈັ່ງໃດແນວເນາະ. ຈັ່ງວ່າຢາກສຶກສາຮ່ຳຮຽນ ຈັ່ງໝັ່ນພຽນຂຽນຈຳໄວ້ ເລີຍໄດ້ມາຂໍພັກພາອາໄສນຳພໍ່ແມ່. ຕອນນີ້ເຮົາກໍຈະໄປເບິ່ງພິທີເຂົາເຈົ້າເປີດປະຕູໂຂງເປັນທາງການເນາະ ປະຕູໂຂງວັດປ່າບ້ານນາຄູນນ້ອຍ ເມືອງນາຊາຍທອງ ແຂວງວຽງຈັນເນາະທຸກຄົນ. ອາກາດເຢັນຄັກເລີຍເນາະ ຕົ້ນໄມ້ຫຼາຍ ສົມກັບວ່າວັດປ່າເນາະ ວັດປ່າແທ້ໆລະນີ້ ມີປ່າໄມ້ຕົ້ນໄມ້ຫຼາຍ. ທາງນີ້ ທາງນີ້. ປະຕູໂຂງງາມເດ້ທຸກຄົນ. ພິທີເປີດປະຕູໂຂງບ້ານນາຄູນ ວັດປ່າບ້ານນາຄູນນ້ອຍເນາະ. ເຊີນພອນ ເຊີນທ່ານບຸນທະວີເນາະ ມາທາງດ້ານນີ້ແດ່ ທ່ານບຸນທະວີ ມາຮ່ວມກັນ ໂດຍມີຕາມເຫັນຕົງນີ້ ຂໍອະໄພອາຈານ ເປັນພະສົງສອງ ເປັນໂຍມໜຶ່ງນຳກັນເນາະ. ເຊີນທ່ານບຸນທະວີມາແລ້ວບໍ່? ມາຮ່ວມເປັນສັກຂີພະຍານ ຖືວ່າເວລາສົມຄວນໄດ້ມາຮອດມາເຖິງ ເວລາອັນເປັນສິລິມົງຄົນໄດ້ຮອດມາເຖິງແລ້ວ. ພ້ອມແລ້ວເນາະ ເນາະ ໂດຍໄດ້ນັ້ນພ້ອມ. ເປີດໄຟ ເປີດປະຕູໂຂງ ເປີດວັດບ້ານນາຄູນນ້ອຍ ຕ້ອນຮັບຄົນ ແລະ ເທວະດາທັງຫຼາຍ. ທ່ານພະສົງຈະໄດ້ສູດມະຫາໄຊຍະມັງຄະລະຄາຖາ ສູດໄປໃກ້ຊິຈົບແລ້ວຈະຄ່ອຍຕັດເດີ. ຫຼັງຈາກຕັດແລ້ວຍ່າງສະຫຼອງແຫ່ໄປເລີຍເນາະ. ເອົາມາໃຫ້ກ່ອນຊະ ໃຫ້ເພິ່ນຖືໄວ້ ບາດເວລາສູດຈະບໍ່ໄດ້ຍ່າງໄກອີກຮອບໜຶ່ງ. ບໍ່ໄດ້ເອົາມາຫວາ? ຢູ່ສຸລາ ງາມ ງາມຫຼາຍ. ຍ່າງມາພີ້ເລີຍ. ເອົາເນາະ ພະນົມມືເດີ ຄັນຄ້ອນຢູ່ໃກ້ຊິເປັນບາດເປັນບາດໄປນຳກໍໄດ້ເດີ. ສັບເພພຸດທາ ພະລະປັດຕາ ປັດເຈການັນຈະຍັງ ພະລັງ ອະລະຫັນຕານັນຈະ ເຕເສນະ ຣັກຂັງ ບັນທາມິ ສັບພະໂສ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຣາຊິຕະປັນລັງເກ ສີເສ ປະທະວິໂປ ເຕ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ຕາ ສາທຸ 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 ອະນຸໂມທາມິ. ຍັງ ຍັງ ໃຫ້ເຂົາໄປຕັດກ່ອນ. ໃນການສູດ ພິທີກະສຳເລັດແລ້ວເນາະທຸກຄົນເນາະ. ເປັນບັນຍາກາດໜຶ່ງທີ່ເຂົາເຈົ້າເປີດປະຕູໂຂງເປັນທາງການນະ. ທາງສັດທາ ຍັງບໍ່ສົມບູນ ເນຕິບັນດິດ ແມ່ຂັນປາບ ໄດ້ຮ່ວມອະນຸໂມທະນາມາ 200 ໂດລາເນາະ ໃນງານກອງການກຸສົນ ກໍຂໍໃຫ້ຈະເລີນຈະເລີນ ທາງເຈົ້າພາບເຈົ້າສັດທາ. ເອົາ ອີກບໍ່ກີ່ນາທີເບື້ອງໜ້າ ຈະໄດ້ເຂົ້າສູ່ພິທີທາງ